ກ່ອນອື່ນກໍສະບາຍດີທາງຄະນະກຳມະການທຸກທ່ານເນາະ ແລະກໍໝູ່ເພື່ອນທຸກຄົນທີ່ຢູ່ໃນນີ້ ພໍ່ແມ່ເອື້ອຍນ້ອງ. ມື້ນີ້ມາຈາກສະຫວັນນະເຂດອີກແລ້ວເນາະ ຈະມາໃນຜົນງານເພງ ຈຳປາເມືອງລາວເນາະ. ໂອ້ ດວງຈຳປາ ເວລາຊົມໜໍ ນຶກເຫັນພັນຊໍ ມອງເຫັນຫົວໃຈ ເຮົານຶກຂຶ້ນໄດ້ໃນກິ່ນເຈົ້າຫອມ ເຫັນສວນດອກໄມ້ບິດາປູກໄວ້ຕັ້ງແຕ່ນານມາ ເວລາງ່ວງເຫງົາ ເຈົ້າຊ່ວຍບັນເທົາເຮົາໃຫ້ໂສກາ. ເຈົ້າດວງຈຳປາ ຄູ່ຄຽງລາວມາແຕ່ຍາມນ້ອຍເອີຍ. ໂອ້ ດວງຈຳປາ ບຸບຜາເມືອງລາວ ງາມດັ່ງດວງດາວ ສາວລາວເພິ່ງໃຈ ເກີດຢູ່ພາຍໃນແດນດິນລ້ານຊ້າງ ຖ້າໄດ້ພັດພາກໜີໄປໄກຈາກບ້ານເກີດເມືອງນອນ ຮຽມຈະເອົາເຈົ້າເປັນເພື່ອນຮ່ວມເຫງົາເຈົ້າສິ້ນຊີວາ. ເຈົ້າດວງຈຳປາ ມາລາງາມຍິ່ງ ມິງເມືອງລາວເອີຍ. ເຈົ້າດວງຈຳປາ ມາລາງາມຍິ່ງ ມິງເມືອງລາວເອີຍ. ຂອບໃຈຫຼາຍໆນະ. ວ້າວ ດີທີ່ 09 ກັງມະຫາວົງ. ເຊີນທາງດ້ານໜ້າເນາະ ຟັງຄຳແນະນຳຈາກທາງຄະນະກຳມະການທັງສາມທ່ານຂອງພວກເຮົາກັນເລີຍ. ເປັນຈັ່ງໃດກັບການສະແດງ ການສະແດງທຳອິດ ການແຂ່ງຂັນທຳອິດເລີຍ? ຂໍຮຽນເຊີນ. ເອົາ ໂອ້ ເນາະ ກໍເປັນການສະແດງທີ່ດີຫຼາຍ ຈັກຊິສູງໄປໃສສຽງ. ໂອ້ ສຽງຮ້ອງຂຶ້ນມາທຳອິດເນາະ ຟັງສຽງເວົ້າແລ້ວກໍ ສະບາຍດີ ນ້ອງມາຈາກສະຫວັນນະເຂດເນາະ. ກໍຮູ້ສຶກວ່າ ອັນ ການແນະນຳໂຕກໍແບບທຳມະດາເນາະ ກໍເຮັດໃຫ້ເຮົາແບບກົ້ມໜ້າກົ້ມຕາເບິ່ງຊື່ໄປ ບັດຟັງສຽງປຶບ ກໍໃຫ້ເຮົາງວກຂຶ້ນມາເບິ່ງໜ້າເລີຍເນາະ. ສຽງດີຫຼາຍ ສຽງມີພະລັງຫຼາຍເນາະ. ກະເອົາໃຫ້ອ້າຍຕີຊະເນາະ ຄັນວິຈານເລື່ອງສຽງນີ້ເພິ່ນຖະໜັດຫຼາຍເນາະ ຊິມາເດີ ໂອ້ ຈັ່ງຊີ້ເພິ່ນກະຮູ້ເບິດເນາະ. ອ້າຍຕີມາຊ່ອຍນ້ອງແດ່. ໂອ້ ສຽງສູງ ສູງອີ່ຫຼີ ຄືຊິແມ່ນເປັນຄີຜູ້ຍິງ ຄື ເລ່ນຢູ່ C ບໍ ແມ່ນບໍ່? ເບິ່ງຄອດກ່ອນ. ສູງຫຼາຍເລີຍ ເປັນຄີທີ່ຜູ້ຍິງຮ້ອງ ປົກກະຕິກໍຊິແມ່ນຊອນ ມີຊອນ. ເລື່ອງສຽງຮ້ອງ ເລື່ອງຫຍັງນີ້ ອ້າຍຊິຕິແຕ່ໜ້ອຍດຽວ ອາດຊິມີແກວ່ງໆໜ້ອຍດຽວເທົ່ານັ້ນ ແຕ່ທີ່ເຫຼືອຖືວ່າຄ່ອນຂ້າງທີ່ຈະດີ. ຖ້າສົມມຸດ ເຈົ້າໄດ້ໄປຢູ່ໃນວົງໃດວົງໜຶ່ງທີ່ວ່າເຂົາເຈົ້າຫຼິ້ນເກັ່ງໆນະ ອ້າຍວ່າເພີເຟັກເລີຍເນາະ. ແຕ່ວ່າມື້ນີ້ເຮົາກໍເບິ່ງກັນຕາມຄວາມສາມາດ ຄວາມສາມາດໃນດ້ານການຮ້ອງ ໃນດ້ານການຫຼິ້ນກີຕາ ເກົາກີຕາຂອງເຈົ້າມີ. ດັ່ງນັ້ນ ອ້າຍກໍຊິໃຫ້ຄະແນນສູງສົມຄວນ ເພາະອ້າຍກໍຢາກເຫັນວ່າຮອບຕໍ່ໄປເຈົ້າຊິເອົາຫຍັງມາສະແດງ. ມື້ນີ້ອ້າຍກໍຢາກໃຫ້ເຈົ້າເບິ່ງວ່າຄູ່ຕໍ່ສູ້ເຈົ້າຫັ້ນ ເຂົາເຈົ້າມີອາວຸດໜັກ ເຂົາເຈົ້າມີຈຸດ ເຂົາຮ້ອງວ່າຈຸດກິນ ຕົວບ່ອນກິນຢູ່ບ່ອນໃດ ແລ້ວເຈົ້າຊິເອົາຫຍັງມາສູ້ເຂົາ ຖ້າສົມມຸດໄດ້ເຂົ້າຮອບຕໍ່ໄປຫັ້ນນະເນາະ. ເປັນກຳລັງໃຈໃຫ້. ກໍຢາກຂໍເສີມຕື່ມເນາະ ອັນນີ້ປີທຳອິດບໍ່ທີ່ມາປະກວດ? ແມ່ນ ແມ່ນບໍ່ເນາະ? ກະອັນຄືແຕ່ລະປີເນາະ ອັນເຮົາກໍໄດ້ເວົ້າໄປແລ້ວ ເລື່ອງການຂຶ້ນມາເວທີ ອັນນີ້ຊິບໍ່ຕັດຄະແນນມາຫຍັງນ້ອງເລີຍເນາະ ກໍເພາະວ່າປີທຳອິດ ແລ້ວຂຶ້ນມາເປັນຄົນທຳອິດອີກ ຖືວ່າໃຫ້ໂອກາດເນາະ. ອັນອ້າຍຊິລືມເນາະຈຸດນີ້ໄປ ຂຶ້ນມາເນາະ ຊຸດໜ້າເຮົາຕ້ອງເປັນມືອາຊີບຫຼາຍກວ່ານີ້. ເຮົາມາໃນງານປະກວດ ຂຶ້ນມາປຶບ ສຽບກີຕາປັບໆ ລອງສຽງປຶບ ຄັນບໍ່ຈັກຊິເວົ້າຫຍັງ ຫຼິ້ນດົນຕີເລີຍໂລດ ບໍ່ຕ້ອງເວົ້າຫຍັງເນາະ. ຄົນເຮົານີ້ເວົ້າໜ້ອຍຜິດໜ້ອຍ ເວົ້າຫຼາຍຜິດຫຼາຍ ບໍ່ເວົ້າບໍ່ຜິດເນາະ. ຢ່າລືມຈຸດນີ້ເນາະ. ຖ້າຢາກແນະນຳ ເຮົາຄຶດມາໂລດ ເມືອເຮືອນ ເຮົາຊິເວົ້າຫຍັງເນາະ ຂຽນ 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 ມ້ຽນ ລະຊ້ອມຢູ່ໜ້າແວ່ນ ຂຶ້ນມາປຶບ ເຮົາເວົ້າແບບມືອາຊີບໂລດ ສະບາຍດີ ເຮົານີ້ ຊິມາຮ້ອງເພງນີ້ ເອົາແບບໃຫ້ມັນເທ່ໆ ເຮົາຄຶດຫາຈຸດຂາຍຂອງການແນະນຳໂຕເອງ ອັນກໍໄດ້ເນາະ. ອັນນີ້ບອກທຸກຄົນເລີຍເນາະ ຈຸດຂາຍ ຫາຈຸດຂາຍຂອງໂຕເອງໄດ້ປຶບ ເຮົາມີຈຸດຂາຍປຶບ ຮ້ອງເພງມ່ວນເນາະ ຫຼິ້ນດົນຕີຄັກ ຄະແນນເຕັມເລີຍ. ເອື້ອຍໄກ່ວ່າແນວໃດ? ສຳລັບເອື້ອຍໄກ່ເນາະ ກ່ອນອື່ນໝົດກໍຕ້ອງຂໍຊື່ນຊົມນ້ອງເນາະ ທີ່ວ່າມີຄວາມຕັ້ງໃຈສູງ ກໍຄືຂຶ້ນມາແຕ່ສະຫວັນນະເຂດເລີຍເນາະ. ອັນນີ້ເອື້ອຍໄກ່ຢາກຈະໃຫ້ຄົນທີ່ມີຄວາມຝັນ ໃຫ້ຕາມຫາຄວາມຝັນໂຕເອງໃຫ້ມັນສຸດເນາະ ແລ້ວກະເຮັດໃນສິ່ງທີ່ໂຕເອງຮັກ ເພາະວ່າການທີ່ເຮົາໄດ້ເຮັດໃນສິ່ງທີ່ໂຕເອງຮັກ ເຮົາຈະອາຍຸຍືນເນາະ ເພາະວ່າເຮົາມີກຳລັງໃຈໃນການດຳລົງຊີວິດ. ສະນັ້ນເອື້ອຍໄກ່ດີໃຈທີ່ວ່າເຫັນນ້ອງມີຄວາມຕັ້ງໃຈ ແລ້ວກະທີ່ສຳຄັນແມ່ນນ້ອງມີຈຸດຂາຍເນາະ ຈຸດຂາຍຂອງນ້ອງກໍຄືຄວາມແຕກຕ່າງເນາະ. ຜູ້ຊາຍບາງຄົນນີ້ຍາກທີ່ຈະຮ້ອງສຽງສູງ. ເອື້ອຍໄກ່ເຫັນໃນວົງການນີ້ເດັ່ນໆເລີຍກໍມີອ້າຍສັກ ວົງເຊວເນາະ ທີ່ວ່າຮ້ອງສຽງສູງ ແລະເປັນຄົນທີ່ມີເອກະລັກ ແລະນ້ອງເອງກໍເປັນອີກໜຶ່ງຄົນເນາະ ທີ່ວ່າຮ້ອງສຽງສູງ ແລະສຽງມີພະລັງເນາະ. ຟັງທຳອິດນີ້ອາດຈະເຈັບຫູໜ້ອຍໜຶ່ງເນາະ ແຕ່ວ່າເອື້ອຍຈື່ເຈົ້າໄດ໋ເນາະ ໃນການປະກວດນີ້ເອື້ອຍຈື່ຜູ້ຊາຍຄົນດຽວເລີຍ ກໍຄືເຈົ້າແມ່ນຄົນທີ່ສຽງສູງ ສຽງແຕກຕ່າງ ແລະທີ່ສຳຄັນເທັກນິກຄືອ້າຍຕີກັບອ້າຍເຈ້ຍລາວແນະນຳນ້ອງຫັ້ນແຫຼະເນາະວ່າ ການທີ່ຮ້ອງສຽງສູງ ເຮົາຕ້ອງພະຍາຍາມຄຸມສຽງຂອງເຮົາໃຫ້ໄດ້ ບໍ່ໃຫ້ມັນແກ່ງເນາະ ແລ້ວກະໃຫ້ໜັກແໜ້ນ. ແຕ່ເອື້ອຍເຊື່ອວ່າຖ້ານ້ອງໄດ້ເຂົ້າໃນສູ່ຮອບຕໍ່ໄປ ເອື້ອຍໄກ່ຈະໄດ້ເຫັນພະລັງສຽງທີ່ແຂງແກ່ງຂອງນ້ອງແນ່ນອນ. ຂອບໃຈຫຼາຍໆ ເຈົ້າ ຂອບໃຈຄະນະກຳມະການ ແລະຂໍຂອບໃຈ DT09 ກັງມະຫາວົງ.